你还记得当年吗？ ຈຸດປະສົງມານີ້ກໍແມ່ນພວກຂ້າພະເຈົ້າກໍຈະໄດ້ມາຮຽນຮູ້ເອົາບົດຮຽນໃນຫຼາຍດ້ານ ໂດຍສະເພາະແມ່ນໃນດ້ານທິດສະດີການເມືອງ ແລ້ວກະທາງດ້ານທິດສະດີການພັດທະນາຂອງຈີນເນາະ ໂດຍສະເພາະວຽກງານລົບລ້າງຄວາມທຸກຍາກ ແລ້ວກະການສ້າງຄວາມຈະເລີນຮຸ່ງເຮືອງຂອງຊົນນະບົດຂອງ ສປ ຈີນນີ້ເນາະ.